ເປີທຸກຄົນເນາະ ຫຼັງຈາກພັກໄກ່ແລ້ວເນາະ ອ່ອມໄກ່ມື້ນີ້ແຊບໆ ທຸກຄົນເອີຍ. ປັບອັນ ສາວແພມເນາະ ອ່ອມເນາະ ກັບສາວແພັດ ສາວແພັດກຳລັງອັນໃບປີນະທຸກຄົນນະ ໃບປີຈັກ ຫຍ້ຳ ຫຍ້ຳກໍເປັນບໍ່ແພັດ? ເປັນ. ຫຍ້ຳກໍເປັນເນາະ ຊິແກງເຊື້ອໄກ່ທຸກຄົນ ແກງໄກ່ ອ່ອມໄກ່ໃສ່ປີເນາະ. ທັກທາຍສະບາຍດີ FC ທຸກຄົນ ມື້ນີ້ກໍມາອັບເດດສອງສາວຄືເກົ່າເນາະ ສອງພີ່ນ້ອງ. ເປັນຫຍັງນະສາວແພມ? ໂອ້ ໜາມປັກຕີນ. ໂອ້ ບົງໜາມແລ້ວ ລົງລົກກາເຕະກາແນວໃດບາດນີ້ ເບິ່ງເຕະກາ ຈັ່ງໄດ້ເບິ່ງຂວາທຸກຄົນ. ມື້ນີ້ໄດ້ຫຍັງກິນສາວແພມ? ແກງໄກ່ ແກງໄກ່. ໂອ້ ເນາະ ຊິໄດ້ແກງໄກ່ທຸກຄົນ ອັບເດດເນາະ. ເບິ່ງໆ ໄປເບິ່ງໄກ່ເຂົາທຸກຄົນ. ໂອ້ ໄດ້ປີແລ້ວທຸກຄົນນີ້ ແກງໄກ່ໃສ່ປີໂກ້ຍ ປ້າ ມັນກໍສຸດຍອດແລ້ວຕົວະ. ປີສຸດແລ້ວພີ່ນ້ອງ ໝົດປີເນາະ ບັກໃຫຍ່. ແກງໄກ່ໃສ່ປີນະທຸກຄົນນະ. ໄກ່ພູບັກໃຫຍ່ທຸກຄົນ. ໂອ້ ເບິ່ງຕີນມັນນີ້. ສາວແພມມື້ນີ້ໄດ້ກິນຂອງນົວແລ້ວພີ່ນ້ອງເອີຍ. ພູບັກໃຫຍ່ນະທຸກຄົນນະ ນີ້ນະ ນີ້ ພູບັກໃຫຍ່ທຸກຄົນ. ແຊບໆ ມື້ນີ້. ເອົາເປັດນະ ມັນກັດເນາະ ອີຫ່ານີ້ກັດນະ. ໄດ້ຫຍັງ ໄດ້ຫຍັງ ຫາຍນະ? ຮະ ຫາຍມາ ມາກິນໄຂ່. ບໍ່ ມັນກັດເຄາະ ກັດເຄາະເປັດ. ມາກັດເຄາະເປັດ ສາວແພັດ. ເປັດກໍບໍ່ຫຼາຍດອກພີ່ນ້ອງ ສອງໂຕ. ສອງໂຕ. ໄດ້ກິນ ຊິໄດ້ກິນແກງໄກ່. ສາວແພມກຳລັງຊິເຮັດໂຄໄກ່ນະທຸກຄົນນະ. ໄປ ພໍກິນມາແຕງບັກໃຫຍ່ໜຶ່ງ ເມື່ອຍແຕ່ໄຖນາ ປານຄັນນາພ້ອມນີ້ ເມື່ອຍໆ ພີ່ນ້ອງທຸກຄົນ. ແຊບບໍ່? ແຊບ. ຈະໄດ້ໃຫ້ລາວເຮັດໂຄກິນພີ່ນ້ອງເນາະ. ກຳລັງຊິເຮັດໂຄໄກ່ພີ້ ຢູ່ໃນພີ້ແຫຼະພີ່ນ້ອງ ຢູ່ໃນເຮືອນໂຄເນາະ. ຖຽງນານະ ຖຽງໂຄ. ປ້າ ມະນາວສາວແພັດບັກໃຫຍ່ທຸກຄົນ. ມະນາວສາວແພັດ ສາວແພມໜ່ວຍບັກໃຫຍ່ນີ້. ປ້າ ມະນາວສີ່ໜ່ວຍໃຫຍ່ເລີຍທຸກຄົນ. ສ່ຳກຳປັ້ນນີ້ເນາະ ກວ່າອີກນະທຸກຄົນນະ. ກຳລັງເຮັດໂຄໄກ່ນະຕອນນີ້ເນາະ ແຊບໆ ມື້ນີ້ ຂຶ້ນມາແຕ່ດຳນານະທຸກຄົນ. ໂຄໄກ່ກິນແຊບໆ. ມື້ເຊົ້ານີ້ເພິ່ນກິນໜໍ່ໄມ້ຕົ້ມເນາະ ກັບອັນລຸໂຮະ. ເຮັດຢູ່ເຮັດກິນແຫຼະ ຂຶ້ນມາແຕ່ໄຮ່ແຕ່ນາແຫຼະທຸກຄົນເອີຍ. ຍັງບໍ່ທັນແລ້ວຢູ່ ນາສາວແພມກໍໄດ້ເນາະ ນາສາວແພມ ສາວແພັດກໍໄດ້ ສອງສາວມື້ນີ້ ຄົນ. ເຮັດຢູ່ເຮັດກິນໄດ້ ສາວແພມດຸໝັ່ນຂະຫຍັນເພນ ສາວບ້ານປ່າ ສາວຊົນນະບົດພີ່ນ້ອງ. ຂົ້ວໄກ່ມື້ນີ້ ແຊບແນ່ນອນມື້ນີ້ເນາະ. ໃຫ້ຊ່ອຍບໍ່? ໃຫ້ຊ່ອຍກໍຢ່າວ່າຊັ້ນເນາະ. ໂອ້ຍ ໄກ່ໂຕດຽວໜຶ່ງເພິ່ນວ່າ. ແກງເຊື້ອປີໄດ໋ນີ້ທຸກຄົນເອີຍ ເຊື້ອປີບັກໃຫຍ່ເນາະນີ້ເນາະ. ຈິລໍມາໄດ້ໃສນີ້ ໄດ້ສາມສີ່ໂຕ. ໂອ້ຍ ຈິລໍ ບໍ່ໄດ້ຫຼາຍນະທຸກຄົນນະ ກຳລັງເຮັດຂົ້ວກິນເນາະ. ໄກ່ພູບັກໃຫຍ່ນະທຸກຄົນ. ໄກ່ພໍດີສອນບ່າວ ໄກ່ບໍ່ທັນໄດ້ນັ້ນຊ້ຳເນາະ ບໍ່ທັນໄດ້ປົງເດີ ພໍດີງາມ ພໍດີແຊບ. ຂຶ້ນມາແຕ່ໄຮ່ແຕ່ນາ ໂອ້ຍ ໄດ້ແນວຢູ່ໄດ້ກິນແຊບມື້ນີ້ພີ່ນ້ອງເອີຍ. ແກງໄກ່ໃສ່ປີເນາະ. ສາວແພັດກຳລັງອັນໃບປີນະທຸກຄົນນະ. ໃບປີຈັກ ຫຍ້ຳ ຫຍ້ຳກໍເປັນບໍ່ແພັດ? ເປັນ. ຫຍ້ຳກໍເປັນເນາະ ຊິແກງເຊື້ອໄກ່ທຸກຄົນ. ແກງເຊື້ອໄກ່ເດ້ນີ້. ຄືຊິແຊບເນາະ ຄັນແກງໃຫ້ຜູ້ບ່າວກິນແຮ່ງແຊບເນາະ. ຮະ? ໄກ່ຕໍ່ເຈົ້ານະ? ພີ່ນ້ອງຊິຫຍ້ຳປີເນາະ. ກງໃສ່ໄກ່ແລ້ວ. ຈົບຫຼາຍເດ້ ສາວຜູ້ໄທພີ່ນ້ອງ ມາເຫັນເນາະ ສາວບ້ານປ່າ ສາວຊົນນະບົດ. ຫຼັງຈາກຂຶ້ນມາແຕ່ໄຮ່ແຕ່ນາເນາະ ດຳນາໄມ່ເມີຍ ຕ້ອງມາໄດ້ເຮັດຢູ່ເຮັດກິນພີ່ນ້ອງ. ແກງໄກ່ມື້ນີ້ແຊບໆ ສູ່ແມ່ສູ່ພໍ່ກິນເນາະ. ດົນໆຈະໄດ້ກິນເທື່ອໜຶ່ງບໍ່ໄກ່? ກິນຄູ່ມື້ບໍ່ ສາວແພມ ສາວແພັດ? ດົນໆກິນເທື່ອໜຶ່ງ. ດົນໆຈະກິນເທື່ອໜຶ່ງ. ໄກ່ໄດ້ມາແຕ່ໃສໄກ່ນະ? ຢູ່ຕະລ່າງ. ໄກ່ລ້ຽງເອງເນາະ ລ້ຽງແບບທຳມະຊາດ ປ່ອຍປະລະເລີງສະຫຼານເນຍ ເກີດໄວ້ຫ້ຳນະທຸກຄົນນະ. ຊີ້ນເຮີ້ຍແມ່ ຢູ່ໃສ? ຢູ່ໃສເລີແມ່? ຍຳປີເນາະ ເປັນຕາແຊບເນາະ. ຍຳອາຍກໍເປັນບໍ່? ຮະ? ຫົວພີ່ນ້ອງ ສາວແພັດຫົວເນາະ ເປັນແຕ່ຍຳປີແລ້ວວະ. ຖືວ່າສຸດຍອດໄດ໋ ອາຫານຜູ້ໄທເຮົານີ້ພີ່ນ້ອງ ແກງໄກ່ໃສ່ປີນີ້ເນາະ ໝົດປີເລີຍ. ເອີ້ນນະແມ່ ເບະ ເອົາຫາສົນ ໃບມະຂາມມາເຊີຕົ້ມໄກ່ນຳບໍ່? ກັບຫົວຊິເຂີເນາະ ຫົວຊິໄຂ່ພີ່ນ້ອງ ແຊບໆ. ແລະເມື່ອຍຈາກການທຳໄຮ່ທຳນາ ຂຶ້ນມາແລ້ວກະເຮັດຢູ່ເຮັດກິນ ແກງໄກ່ ປ້າ ດົນໆຈະໄດ້ກິນເທື່ອໜຶ່ງນະ ແກງໄກ່ນີ້ກະໄດ້. ມື້ກ່ອນກະໄດ້ຊອຍຈຸປາເນາະ ກ້ອຍປານິນພີ່ນ້ອງ ປາກະຊັງ. ໂລເທົ່າໃດປາກະຊັງນະແພມ? ໂລ 60 ບໍ່? ແພງເລີຍເນາະ. ໄກ່ນີ້ແຮ່ງເຕັກໂຕສອງສາມແສນພຸ້ນເດ້ທຸກຄົນ ໄກ່ຄູ່ມື້ນີ້ແພງເລີຍ. ເພື່ອຈະໄດ້ກິນເນາະ ໂອ້ຍ ແມ່ນງ່າຍ ລ້ຽງເອງແຫຼະຈຶ່ງໄດ້ກິນເນາະ ສາວແພັດເນາະ. ຈັກປີກໍເປັນໄດ້ພີ່ນ້ອງເອີຍ ຈັກປີກໍເປັນໄດ້ນີ້ ສາວແພັດນີ້ ນັບຈັກປີເນາະ. ຍຳປີ ຍຳແກງໃສ່ໄກ່ນະ. ນີ້ລະ ມື້ນີ້ກໍມາອັບເດດສອງພີ່ນ້ອງ ສອງສາວ ສາວໂສດ ສາວຜູ້ໄທເນາະ ເອົາມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ຂຶ້ນແຕ່ໄຮ່ແຕ່ນາ ແລ້ວກໍມາເຮັດຢູ່ເຮັດກິນນະ ເຮັດກິນກໍເປັນພີ່ນ້ອງ ຈົບຫຼາຍສອງພີ່ນ້ອງນີ້. ແຕ່ວ່າຮີດຜູ້ໄທເຮົານີ້ບໍ່ໄດ້ເດ້ ເອົາຜົວຜູ້ດຽວກັນພີ່ນ້ອງ. ບໍ່ມີເນາະ ບໍ່ມີຕາມຮີດຄອງພີ່ນ້ອງ. ແລ້ວແຕ່ໃຈເຂົາມັກເອງອັນນີ້. ຖ້າ FC ພີ່ນ້ອງຝັ່ງໄທ ຫຼື ຝັ່ງລາວ ຕ່າງປະເທດເນາະ ທາງອາເມລິກາ ສົນໃຈສາວບ້ານປ່າເປັນຄູ່ຄອງ ໂອ້ຍ ຈົບຫຼາຍພີ່ນ້ອງ ດຸໝັ່ນຂະຫຍັນເພນແຕ່ລະມື້ນີ້ ເຮັດຢູ່ເຮັດກິນ ຄືເວົ້າແຫຼະ ເຮືອນສາມນ້ຳສີ່ເນາະ ສາວແພມ ສາວແພັດ ດຸຫຼາຍພີ່ນ້ອງເອີຍ. ອັນນັ້ນກໍໂຄໄກ່ມືດໆພຸ້ນນະທຸກຄົນນະ. ຊິແລ້ວລະບໍ່ສາວແພມ? ໃກ້ແລ້ວ ໃກ້ຊິແລ້ວແລ້ວ ລາວຈະຫຼົ່ນໄຟເອົານະທຸກຄົນ ເພາະວ່າບາງຈຳນວນກໍເຂົາຫຼົ່ນແບບນີ້ເດ້ ຫຼັງຈາກໂລະ ຕົກລົງເຮົາໂລະແລ້ວເນາະ ຫຼົ່ນແບບນີ້ນະທຸກຄົນ ແຊບໆເນາະ. ຕ້ອງຂໍອະໄພເນາະ ຂົ້ວໄກ່ຂົ້ວການີ້ ເວລາເຂົ້າໃກ້ລະຍະນັ້ນ ຄລິບໂດນແດງໂດນເລີງເນາະພີ່ນ້ອງ ເລີຍຕ້ອງຖ່າຍໄກໆເນາະ. ບໍ່ຄືສາວແພັດໄດ້ຖ່າຍຍຳປີນີ້ສະບາຍ ໄກກໍໄດ້ພີ່ນ້ອງ ຍຳປີພີ່ນ້ອງເອີຍ. ເປັນໄດ້ແລ້ວຍຳປີພີ່ນ້ອງ ຍຳແບບບ້ານໆນະ ພາຈັກງຽບໆໆມາໂລດ. ເມື່ອຍແຕ່ເຮັດນາເນາະ. ນີ້ແຫຼະພີ່ນ້ອງ ແນວຢູ່ແນວກິນກໍໄດ້ເນາະ ຖ້າໄດ້ໄກ່ນີ້ ໂອ້ຍ ດວງດີຂະໜາດແຫຼະ. ມື້ໜ້າຈະຊື້ຊີ້ນງົວມາສູ່ສາວແພມສາວແພັດກິນ. ຢາກຢູ່ບໍ່ຊີ້ນງົວນະ? ຮະ? ຢາກ. ໂອ້ ຢາກຢູ່ໄດ໋ວ່າຊັ້ນເນາະພີ່ນ້ອງ. ມື້ນີ້ກິນໄກ່ໄປກ່ອນເດີ ມື້ນີ້ເດີ. ມື້ໜ້າຈະກິນຊີ້ນງົວເນາະ. ຢູ່ຕະຫຼາດພຸ້ນລະ ຊີ້ນງົວໃນໂລເທົ່າໃດ? ໂລ 150,000 ບໍ່ລະ? ໂລແສນ. ຮະ? 150,000. ແຖວບ້ານເຈົ້າໃນໂລເທົ່າໃດ? ໂລ 150,000 ພຸ້ນແຫຼະເນາະ. ແຕ່ 200 ກວ່າບາດພຸ້ນໄດ໋ໂລໜຶ່ງ ພີ່ນ້ອງເອີຍ. ແພງຂະໜາດວ່າຊີ້ນງົວເນາະ. ຫຼັກໆເນາະ ສາວຜູ້ໄທນີ້ກໍຈະນຸ່ງສິ້ນແຕ້ມເດ້ທຸກຄົນ. ຈະຂຶ້ນມາແລ້ວເນາະ ສິ້ນແຕ້ມສ່ວນຫຼາຍມັນສະບາຍເນາະ ເຮັດຢູ່ເຮັດກິນ ແຕ່ງຢູ່ຄົວກິນ ແຊບທຸກຄົນເດີ. ເປີທຸກຄົນເນາະ ຫຼັງຈາກພັກໄກ່ແລ້ວເນາະ ອ້ອມໄກ່ມື້ນີ້ແຊບໆ ທຸກຄົນເອີຍ. ສາວແພມເນາະ ອ້ອມເນາະ ກັບສາວແພັດ ສາວແພັດກໍຍ່ຳປີໄດ້ທຸກຄົນເດີ ເພື່ອຈະໄດ້ກິນເຂົ້າເນາະ ຂຶ້ນມາແຕ່ໄຮ່ແຕ່ນາ ໂອ້ຍ ແຊບໆ. ເອົາລົງແລ້ວບໍ່ລະ ເລີດມັນນີ້ ນີ້ໆ ເລີດມັນ ຍັງ ໄດ້ເຂົ້າເບີ ເອົາຕົວນີ້ເມີເດີ ຢາໄປຊ່າງນະ ຢາສີດຍຸງນະ ຢາສີດຍຸງນະ ເວົ້າແທ້ ບໍ່ແມ່ນບໍ່ເຈົ້າເອົາມານະ ຂ້າງໜ້າສອງອັນ ຫຼືວ່າລາວເຊີກ່ອງຢາສີດຍຸງຈັກ ຄົນຫາຢາສີດຍຸງ ເຊີເຂົ້າເບີລຽບຮ້ອຍ ພີ່ນ້ອງ ຈັ່ງໃດກໍໄດ້ກິນແລ້ວ ພີ່ນ້ອງເອີຍ. ສາວບ້ານປ່າ ສາວຢູ່ໄຮ່ຢູ່ນາ ແຊບໆ ພີ່ນ້ອງທຸກຄົນເດີ. ນີ້ແຫຼະ ຢູ່ໄຮ່ຢູ່ນາ ໂອ້ຍ ເຮັດຢູ່ເຮັດກິນສະດວກສະບາຍ ນຳສາວແພັດສາວແພມນີ້ແຫຼະ ໄດ້ຢູ່ໄດ້ກິນແຫຼະ ພໍ່ແມ່ກໍໄດ້ ສອງສາວ ສອງພີ່ນ້ອງນີ້ແຫຼະ ພີ່ນ້ອງ ສາວແພມ ສາວແພັດ. ແກງໄກ່ໃສ່ເຂົ້າເບີທຸກຄົນ ກຳລັງແກງຕອນນີ້ເນາະ ແຊບໆ ໄກ່ພູບັກໃຫຍ່ນະທຸກຄົນນະ. ຮະ ມັນຈະບາດມື ເຂົາບໍ່ໄດ້ເອົາຕີນມັນອອກ. ເອີ ບໍ່ໄດ້ຂູດຕີນມັນນະແມ່. ບໍ່ ຍັງບໍ່ລະວັງ. ອັນນີ້ແຊບແນ່ນອນພີ່ນ້ອງເອີຍ ກິນໝົດປີເລີຍ. ປີສຸດເນາະ ໝົດປີ ໄດ້ປີກ້ວຍທານີບໍ່ແມ່ ຄືໃຫຍ່ຄັກແທ້? ກ້ວຍບະບາງ ກ້ວຍບະບາງບໍ່? ກ້ວຍນ້ຳ ກ້ວຍນ້ຳ ໃສ່ຈີລໍໄດ້ບັດນີ້ທຸກຄົນ ສາວແພມໃສ່ຈີລໍເນາະ. ໄດ້ສອງສາມຕູ້ໂພດເນາະ. ໂອ້ຍ ເອົາມາໄດ້ໃສ່ຫຼາຍກະເດາະ ບໍ່ມີເວລາຂຸດ ບໍ່ຈັກໃຜຂາດໜ້າແລ້ວກໍເມີຍແຫຼະ. ຮະ ໂອ້ ຍັງຢູ່ໝົດແລ້ວ ໄປເອົານະ ຕ້ອງເລີກນີ້ມາໂມງ ຢູ່ໜ້ານີ້ເດ້ ສາໜ້ານີ້ນະ ເຮົາວ່າຈະໄປເບິ່ງເດ້. ສາວເພັດນະເມີຍຫຼາຍ ສາວແພມມາເມີຍຫຼາຍ ພີ່ນ້ອງເອີຍ ເຮັດໜ້ານີ້ ແຕ່ວ່າເຮັດຄູ່ປີເນາະ. ເຮັດຄູ່ປີເດີທຸກຄົນເດີ. ເຮົາຊິໄດ້ກິນເຂົ້າ ເຮັດຢູ່ເຮັດກິນແລ້ວ ສາວແພມ ສາວເພັດ ໃຄແຕ່ເຂົາເຮັດຊ່ອຍດຽວ ພີ່ນ້ອງ ມີໄດ້ເລາະເວະເລາະງານເນາະ ຜູ້ສາວບ້ານໆ ສາວບ້ານປ່າ. ໃສ່ໝາກເຜັດດິບ ເຊີໝາກເຜັດດິບເນາະ ສົ້ມກໍສົ້ມມະຂາມ ສົ້ມໃບມະຂາມເນາະ. ຕົວນີ້ກໍສຸກ ໃສ່ແລ້ວບໍ່ນ້ຳປາແດກນະ? ບໍ່ມີປາແດກ ຮະ? ໂອ້ຍ ແຕ່ກະແຊບຢູ່ດອກມື້ນີ້ນະ ແກງໄກ່ເປັນໂຕຕອນນັ້ນ ໃຜບໍ່ຢາກ ບໍ່ເຫຼືອດອກ. ບໍ່ໃສ່ກໍໄດ້. ເອີ ບໍ່ໃສ່ກໍໄດ້ ມັນບໍ່ມີ ມີແຕ່ໜ້າທີ່ເພີເອົາ 8-9 ກິໂລ ຍ່າງອີກ 2 ກິໂລ ເອີ ຍ່າງກັບ 2 ກິໂລ ແລ້ວຂີ່ລົດເມື່ອຍເພີມາພໍດີແລ້ວໂອ້ຍ ເຈີເຂົ້າກັນແລ້ວ. ມີຫຍັງອັນຕຳຫ້າງເຊື້ອໜູບໍ່ແມ່ນນະ? ວ່າເມຍຕຳຫ້າງເຊື້ອໜູ ຢູ່ຖຽງນານີ້ມີໜູເດ້ທຸກຄົນເນາະ. ໂອ້ ຄືຊິໄດ້ກິນພີ່ນ້ອງເອີຍ. ໜູກິນເຂົ້າເນາະ ໜູມາກິນເຂົ້າ ໝາກໍບໍ່ໄດ້ຢ້ານເນາະ ໜູນະ. ໂອ້ ຮະ ໂທລະສັບລາວແຮ່ງແບັດ ບໍ່ລົງໄດ໋ ບໍ່ຄືຖົງຢາງນີ້ ບົກມັນແຂງໄດ໋ ມັນບໍ່ ມີໜໍ່ໄມ້ຕົ້ມພ້ອມໄດ໋ທຸກຄົນເດີ. ກິນໜໍ່ໄມ້ຕົ້ມໄປແລ້ວ ແຊບຂະໜາດເລີຍ ກັບປາສົ້ມພ້ອມ ເປັນກະປຸກຢູ່ ປາສົ້ມສາວແພມເນາະ. ຕົ້ມປາກະເບາະ ປາຂາວ ປາກະເບາະ ປາຫົວແຂງ. ແຊບແນ່ນອນພີ່ນ້ອງເອີຍ. ນີ້ແລ້ວແລ້ວ ບາດນີ້ປຸງແລ້ວ. ຢ່າຫຼິ້ນໂທລະສັບລາວນະ ແບັດລາວແຂ່ງຊິເບິດ. ເອີ ໃຫ້ເບິ່ງຄລິບກ່ອນ. ມື້ອື່ນລະໂທລະສັບມາຫຼິ້ນ ຢ່າຫຼິ້ນແຫຼະ. ໂທລະສັບສາວແພັດບໍ່ໄດ້ເອົາມາ. ຍາດແຕ່ຂອງພໍ່. ຍາດແຕ່ຂອງອີ່ພໍ່ ແບັດລາວແຮ່ງເຊື່ອມນະ. ແມ່ບໍ່ມີໂທລະສັບພີ່ນ້ອງເອີຍ. ມື້ນີ້ສາວແພມແກງໄກ່ສູ່ກິນເນາະ ສຸດຍອດ ແຊບພີ່ນ້ອງເອີຍ. ເລື່ອງເຮັດຢູ່ເຮັດກິນນີ້ ບ້ານໆນີ້ຮູ້ຈັກໝົດນະ ແກງໜໍ່ເມາະໜໍ່ໄມ້ ສັງຕ່າງໆນີ້ພີ່ນ້ອງ. ພໍ່ມາແລ້ວ. ພໍ່ບໍ່? ເອີ້ນອັນແມ່ນະເພັດ. ພໍ່ນະກິນເຂົ້າໄດ໋. ຈັກແລ້ວແຫຼະ. ມັນດິບຈ້ະ. ອີຫຍັງ? ຍັງ ແລ້ວຍັງບໍ່ແລ້ວ. ເອົາເລີຍແຫຼະ. ເອົາແລ້ວກິນແລ້ວກໍລົງ. ດິບມັນລະແຊບ. ກັບປາທົ່ງ. ປີ້ງກໍປີ້ງ ໃຫ້ແຕ່ໂຕຢູ່ປີ້ງກະກິນແລ້ວນີ້ ຄັກເລີຍ. ມາຕິຂ້າແພັດ ເຈົ້າກໍໂຕໃຫຍ່ເທົ່ານີ້ນະ. ເອົ້າ ໂຕຊ່ຳຊ່ອງນີ້ກໍມີ ຄັກແລ້ວນີ້ ໄວ້ປີ້ງໃຫ້ໂຕໃຫຍ່. ປີ້ງນະແມ່ ຢ່າປີ້ງກະ. ປີ້ງບໍ່ແພັດ? ຕອງໝົດເລີຍ. ນີ້ເດ້ຕອງ. ມາຊິປີ້ງນີ້ ມາເຊີ. ໃນປາສົມປີ້ງ. ໂອ້ຍ ບໍ່ໄປຕອງກັນນີ້ ເຊີມາປີ້ງກໍໄດ້. ເຮົາຕ້ອງໄດ້ເອົາໄມ້ຈ້າມເອົາ. ເຂົ້າໄປເຮີ້ຍ ກິນເຂົ້າຢາແລ້ວກະ. ອາຍຖ້ວນໆ ພີ່ນ້ອງເອີຍ. ປີ້ງ ອັນແກງໄກ່ໃສ່ປີແຊບໆ ມື້ນີ້ເນາະ. ຄືຊິແຊບແນ່ນອນແຫຼະ ສອງສາວສອງພີ່ນ້ອງເຮັດຢູ່ເຮັດກິນມື້ນີ້ ທຶກຢູ່ເນາະ. ນີ້ແຫຼະສາວບ້ານປ່າພີ່ນ້ອງເອີຍ. ອາຍຸໜ້າ ແຊບໆ ເນາະ. ຖ້າຜູ້ໃດໄດ້ເປັນຄູ່ຄອງ ໂອ້ຍ ມີບຸນ ແລະ ວາສະໜາດີພີ່ນ້ອງ. ຈັກຊິເປັນສະໃພ້ທາງເລີແຫຼະ ສອງຄົນສອງສາວ ດຳໄຮ່ດຳນາ ອາຍຸ 17 ກັບ 18 ປີເນາະ ທຸກຄົນເນາະ. ປີ້ງໄດ້ໄໝ? ຕອນນີ້ກຳລັງຊິປີ້ງປາສົມນະທຸກຄົນນະ ເນື່ອງຈາກວ່ານັ້ນເນາະ ປາສົມມັນບໍ່ທັນສຸກນະທຸກຄົນນະ. ມັນເມື່ອຍແຕ່ເຮັດໄຮ່ເຮັດນາພີ່ນ້ອງເອີຍ ຈົນບໍ່ມີໃຜຫົວເລີຍເນາະ. ໜ້າແຫກຂີ້ຍິງຢູ່. ໂຕໃດແຫຼະ ແຂງບໍ່ແຂງບັດນີ້? ຮະ? ໂອ້ຍ ຕໍ່ມັດຊັ້ນບໍ່? ໂອ້ ຢາງຄາຈົນດຳ ນຳກໍໄດ້ ອັນເຕາະກໍໄດ້. ມາແລ້ວພີ່ນ້ອງທຸກຄົນເດີ ເວລາໜ້າທີ່ກິນແຊບໆ ແລ້ວມື້ນີ້ ສາວແພັດສາວແພມເນາະ ກິນເຂົ້າຍາມທ່ຽງນະ. ໃຫ້ແມ່ແຊບໆ ກິນພີ່ນ້ອງ ນີ້ ແກງໄກ່ ອ່ອມໄກ່ໃສ່ປີເນາະ. ສອງສາວເມື່ອຍແຕ່ດຳໄຮ່ດຳນາທຸກຄົນ ມາກິນເຂົ້າແຊບໆ ເນາະ. ຈະໄປເອົາໝໍ້ຂັນ ນໄດ້ປູກ ບໍ່ໄດ້ ຍັງຢູ່ ເກາະ ຍັງຢູ່ໃນໝົດແຕ່ເກາະ ດອກມັນຍັງບໍ່ໄດ້. ເພື່ອຊິໄດ້ກິນ ພີ່ນ້ອງທຸກຄົນ ຈົນສັ່ນ ມືຈົນສັ່ນເນາະ. ແຊບບໍ່ສາວແພັດ? ແຊບ. ສາວແພັດ ສາວແພມໄດ້ກິນແນວແຊບໆມື້ນີ້ ດົນໆຈະໄດ້ກິນເທື່ອໜຶ່ງເນາະ ແກງໄກ່. ມີຫຍັງແມ່? ໝົດຄັ້ນ. ໝົດຄັ້ນ ມີໝົດຄັ້ນເນາະ ຖຽງນີ້ກໍໄດ້. ຈົ່ງໃຫ້ພໍ່ຮຽບຮ້ອຍແລ້ວ ກິນກ່ອນເລີຍພີ່ນ້ອງ ຫິວແລ້ວເນາະ. ພໍ່ຫາກໍຄາດໜ້າແລ້ວ ຜູ້ເຈົ້ານັ້ນກໍຂຶ້ນມາແລ້ວ. ເບິ່ງຄືຝົນຊິຕົກນີ້ເນາະ ຝົນຊິຕົກຮ່ຳໄປຈັກແລ້ວຕອນແລງ ຄົນ. ຜັດເພື່ອຈະໄດ້ກິນເຂົ້າ ໂອ້ຍ ແຕ່ລະມື້ພີ່ນ້ອງເອີຍ. ແຊບໆ ເປັນແກງໄກ່ເນາະ. ບັນຍາກາດຢູ່ໄຮ່ຢູ່ນາ ວ່າແລ້ວກິນແລ້ວກໍແຊບທຸກຄົນເລີຍ ກິນເຂົ້າໜຽວເປັນປະຈຳເນາະ. ຄາແຕ່ບໍ່ມີຜູ້ຄາດໄຮ່ຄາດນານີ້ແຫຼ້ວ ແຕ່ລະມື້ ນ້ອງເອີຍ. ມີແຕ່ພໍ່ເນາະຄາດ. ເຈົ້າກໍຕັກຢູ່ຕ້ອນມັນໄດ້ແມ່. ສາວບ້ານປ່າ ສາວໂສດຊົນນະບົດ ພີ່ນ້ອງ. ເອີ ບໍ່ຄ່ອຍມີຜູ້ໃດມາແອ່ນມາລົມເນາະ. ເຮັດແຕ່ໄຮ່ແຕ່ນາ ນາເລນາກຳແຕ່ລະມື້ນີ້ພີ່ນ້ອງເອີຍ. ຄ່າດອງກໍບໍ່ແພງດອກ ແມ່ເຖົ້າວ່າ 20 ລ້ານ ຄືວ່າ 20 ລ້ານໜຶ່ງເດ້ພີ່ນ້ອງ. 20 ລ້ານກີບ 30,000 ບາດໜຶ່ງທຸກຄົນເອີຍ. ດອງ 30,000 ບາດ ຄຳບໍ່ມີແມ່ກະເດັດ ເຮັດກິນກໍເປັນເນາະ. ເຮັດງານການບ້ານຮູ້ຈັກໝົດພີ່ນ້ອງເອີຍ ພີ່ນ້ອງນີ້ເນາະ ຊຸມຊົນສາວຂະຫຍັນ ທັງງາມທັງສວຍເນາະ ສາວບ້ານປ່າ ຂວັນໃຈໜຸ່ມໄທ.